ໂອເຄ ພີ່ນ້ອງເນາະ ສະບາຍດີເນາະ ພີ່ນ້ອງທຸກຄົນເນາະ. ຂ້າພະເຈົ້າກະ ທອງໄຊ ໄຊບູລີເນາະ. ມື້ນີ້ກະຊິມາຣີວິວກອງ ພີ່ນ້ອງ ກອງທີ່ໃນໂລກໂຊຊຽວເຂົາຂາຍເນາະ. ພໍດີເຂົ້າໄປເຫັນແລ້ວກະຄືວ່າສຽງມັນມ່ວນດີເນາະ. ເຂົາບອກວ່າມັນສາມາດອອກງານນ້ອຍໆໄດ້ເນາະ ກະເລີຍຢາກຊື້ເມືອໄວ້ຕີຢູ່ບ້ານເນາະ ເພື່ອຫຼິ້ນໃຫ້ພໍໄປ ປະມານແບບນີ້ ເມືອໃຫ້ນ້ອງຊາຍຕີຢູ່ບ້ານ. ແລ້ວກະມີຫຼາຍຄົນວ່າຢາກຟັງສຽງມັນ ວ່າສຽງມັນຊິເປັນຈັ່ງໃດເນາະພີ່ນ້ອງ. ແຕ່ເຂົາບອກວ່າມັນສາມາດຕໍ່ເຂົ້າເຄື່ອງໃຫຍ່ໄດ້ເນາະ ແລ້ວກະຕີອອກງານໄດ້ ງານນ້ອຍໆໄດ້ ເຂົາບອກວ່າເນາະ. ແຕ່ຖ້າກະໃຫ້ຊື້ມາລອງຕີເບິ່ງເນາະ ສຽງມັນກະໂອເຄຢູ່ເນາະ. ມັນຊິເປັນຈັ່ງໃດນັ້ນ ພີ່ນ້ອງກະມາເບິ່ງນຳກັນເນາະ. ອັນນີ້ກະຄືກະເດື່ອງເນາະ ກະເດື່ອງແມ່ນບໍ່ ກະເດື່ອງຢຽບເນາະ ຢຽບ ກະເດື່ອງ ຄືໄຮແຮັດເນາະ ອັນນີ້ກະຄືໄຮແຮັດເນາະ. ສຽງມັນກະມ່ວນພີ່ນ້ອງ ສຽງຄືກອງນີ້ລະ ແລະກະຂ້ານ້ອຍກະຍັງຕີບໍ່ເປັນເນາະພີ່ນ້ອງ ແຕ່ກະຢາກຊື້ເມືອໄວ້ໃຫ້ນ້ອງຢູ່ບ້ານ ຄືນ້ອງຢູ່ບ້ານມັນຕີໄດ້ເນາະ ກະເລີຍຊື້ເນາະ. ພີ່ນ້ອງ ບໍ່ເວົ້າຫຼາຍເນາະ ສຽງມັນຊິເປັນຈັ່ງໃດພີ່ນ້ອງ ເຮົາມາຟັງນຳກັນເລີຍເນາະ. ຂ້ານ້ອຍກະຕີບໍ່ເປັນດອກ. ປະມານນີ້ເນາະ. ມາຕີແບບສາມຊ່າບໍ່ວະ ບໍ່ແມ່ນສາມຊ່າເນາະ ແຕ່ກະວ່າຍັງບໍ່ຮູ້ແຫຼະ ຂ້າພະເຈົ້າກະຕີບໍ່ເປັນ. ກະປະມານນີ້ພີ່ນ້ອງ ສຽງມັນເນາະ ກະໂອເຄພີ່ນ້ອງ ສຽງມັນໂອເຄເດ້ ແຕ່ຖ້າຕໍ່ເຂົ້າເຄື່ອງໃຫຍ່ແບບກະຫຶ່ມເລີຍ. ປະມານນີ້ເນາະ ຂ້ານ້ອຍກະຕີບໍ່ເປັນພີ່ນ້ອງ. ຕີບໍ່ເປັນ. ຈົບທີ່ເນາະພີ່ນ້ອງເນາະ.